ສະບາຍດີທຸກຄົນ ສະບາຍດີພີ່ນ້ອງ. ມື້ນີ້ສາວແປກໍມາ ມື້ນີ້ມາກິນທານເນາະ ມາໂມບໍ ມາໂມ ມາໂມບຸນນຳແມ່ເຖົ້າບ່າວກອນພີ່ນ້ອງເອີຍ. ຜູ້ເຮົາໄປຮັບເພິ່ນມາແຕ່ໂຮງໝໍສະຫວັນນະເຂດມື້ກ່ອນກັບສາວຫຼອຍ ແຕ່ວ່າມາບໍ່ເຫິງປານໃດ ປະມານອາທິດໜຶ່ງບໍ່ລະ ອາທິດໜຶ່ງລາວກໍເສຍພີ່ນ້ອງເອີຍ. ແຕ່ວ່າມື້ສົ່ງສະການເຮົາບໍ່ໄດ້ມາຊ້ຳ ເພາະວ່າເຮົາບໍ່ຮູ້ ແລ້ວເຮົາໄປຫາປາ. ມື້ນີ້ເປັນມື້ແຈກ ອັນນີ້ບັນຍາກາດເດີພີ່ນ້ອງ ຂ້າງໆເຮືອນລາວ. ຊີ້ນບໍ່ຫຼາຍ ກິນຜັກຫຼາຍ ໆ. ເດ້ ພໍ່ບ່າວກອນ ຫົວກໍລາວໂຫຼນລາວນະ ຫາກໍບວດແລ້ວ ກອນກໍບວດບໍ? ເບິດມື້ເນາະ ມື້ນີ້ວຽກ ແບບເຂົາເຈົ້າແຈກເຂົ້ານະເບິດມື້ພີ່ນ້ອງ ເຮັດວຽກເບິດມື້ ແຕ່ວ່າເຮົາໄດ້ຍໍແຂກເບິດມື້ ຕ້ອນຮັບແຂກເບິດມື້ ທີ່ວ່າເຂົາເຈົ້າມາເຮັດບຸນຫັ້ນນະ. ເຈົ້າເດີ ເຈົ້າພາບເດີ ສະບາຍດີ ແມ່ບ່າວກອນ ບໍ່ເຫັນເຖິງລາວ ຄາວຽກລາວກະ ແຕ່ເມືອບ້ານ ກິ່ງກໍມາຫາໝູ່ ກິ່ງກະ ມື້ອື່ນໃສ່ບາດຕອນເຊົ້າເນາະ ກະມື້ຮື ມື້ຮືນີ້ເມືອ ໄປຫຼິ້ນມາແລ້ວ ເມືອໄດ້ ສາວຫຼອຍດຳນາປາເບິດເດ້ ດຳນາແລ້ວເບິດປາເດ້ ເຄິ່ງແລ້ວນະ ເຄິ່ງໄຮ່ ບໍ່ ຫຼືວ່າໂດດ ເອົານ້ຳອັນນະ ນ້ຳໜອງໃຫຍ່ນະ ເຫັນເບິດທຸກຄົນ ມັນບໍ່ເຫັນເບິດ ຢືນຢູ່ຫົວ ຖ່າຍວິດີໂອ ອັນນີ້ຕົວລະຂວດ ໃສ່ VIP ຄັບ ເປັນຕົວແນວແປກ ແກງຫວາຍ ອາຫານຫຼາຍພີ່ນ້ອງເອີຍ ກິນເຂົ້າເດີພີ່ນ້ອງ ແນວກິນຫຼາຍ. ເຮົາກໍຂຶ້ນໄປດຳນາບໍ່? ມາຮອດແລ້ວ ເຮົາກໍຄິດພໍ້ວ່າຈະຖ່າຍຄລິບ ເປັນຊິເມືອແລ້ວ ແລ້ວມາເບິ່ງເດ້ ອັນນີ້ຫາກເຫັນຕະຫຼົກກາ ມື້ກ່ອນຂຸດເຕົາ ໂອ້ໂຫ ເປັນໄດ້ເດັກນ້ອຍດຳຫຼາຍຄົນໄດ໋ນະ ຈ້າງດຳນາ ສາວຫຼອຍດຳນາກ່ອນໝູ່ ສົງໄສມີແຜນຫົວຈັກ ພ້າວດຳນາ ພ້າວໄປທ່ຽວໄປຈັກ ພ້າວໄປໃສເດ້ ຍິ້ມອີກໄດ້ຍິ້ມ ດຳນາແລ້ວໄປທ່ຽວ ປາເຮົາມາບໍ່ເວົ້ານຳໄດ້ເນາະລະເຖົ້າ. ຂາຍເຂົ້າກ່ອນ ມື້ນີ້ມັນຈະໄປຂາຍເຂົ້າມື້ນີ້ ນີ້ໄປຂາຍເຂົ້າໄດ້ບໍ່ນີ້ ໄປຂາຍເຂົ້າ ເບິ່ງແນວກິນນະ ມີຫຍັງແດ່ ເຂົາໃຫ້ແນວກິນໃຫ້ຫຼາຍຢູ່ ແກງໄກ່ໃສ່ຫວາຍ ແກງໄກ່ໃສ່ຫວາຍ ນ້ຳກະໄມ້ເນາະ ຊຸບໜໍ່ໄມ້ ໜຶ້ງເຫັດ ເຫັດນາງຟ້າ ອັນນີ້ຂົ້ວ ໝູບໍ? ລາບຊີ້ນ ເອົາໄປຂົ້ວ ນີ້ເດ້ ປ່ນປາ ລາບປາ ປ່ນປາ ລາບປາຫຍັງບໍ? ປາຕອງ ປາອັນ ບໍ່ແມ່ນ ປາເພຍ ອໍ ໂອ້ ປາເພຍອີກ ແນວກິນຫຼາຍພີ່ນ້ອງເອີຍ ຕ້ອນຮັບແຂກດີ ປາຂອງ ແຕ່ເຂົາຢູ່ໃກ້ນ້ຳຂອງກວ່າເຮົາເດ້ ມື້ວານເຮົາກໍມາບຸນຢູ່ທາງນີ້ ລາວຫາປາຫຼາຍໆເນາະ. ມາກິນເຂົ້າພີ່ນ້ອງ ອາຫານແຊບທຸກຢ່າງ ເຂົ້າອີ່ມໆ ຈັ່ງເມືອລົກກ້າດຳນາສາວຫຼອຍ ເພິ່ນວ່າດຳນາຊ່ວງແດດແທ້ໆ ລະວັງເປັນລົມນະ ສອງຄົນນັ້ນຜົວກັນເນາະ ຖ້າຂວາງຫຼາຍມັນຊິບໍ່ຢາກເພາະເອົາມາເຕີມ ເຕີມຕະຫຼອດ ຂອບໃຈ ຂອບໃຈ ເຈົ້າພາບມາເຕີມຕະຫຼອດ ຕອນນັ້ນເປັນແບບເຂົາອື່ນ ບໍ່ຮຽວມື້ນີ້ ມື້ອື່ນຈະເບື່ອ. ເກັບຢູ່ກໍໄດ້ ເຂົາເຈົ້າເຮັດແຕ່ເຊົ້າຢູ່ ເມືອກ່ອນເດີ ອາຫານກະແຊບ ກິນກະຫຼາຍ ທ້ອງຈົນປຸ້ງເມືອ. ກິ່ງເມືອໄປ ກິ່ງໄປ ປະເມືອປະ ກິ່ງບໍ່ເມືອ ກິ່ງເຫັນໝູ່ ເຈ້ນ້ອງກິນ ດຽວນ້ອງຊິເມືອຕາມຫຼັງ. ບາຍບາຍນ້ອງກ່ອນ ເມືອກ່ອນເດີ ບອກນ້ອງນະແມ່ ມາແລ້ວພີ່ນ້ອງ ບັດນີ້ມາແຕ່ໄປງານບຸນແຈກແມ່ເຖົ້າບ່າວກອນ ແລ້ວໄປຂາຍເຂົ້າສາວຫຼອຍ ບັດນີ້ພີ່ນ້ອງ 10 ກະສອບ ຂາຍເຂົ້າ ຈ້າງຄົນດຳນາ ຈ້າງຄົນດຳນາ ແລ້ວກໍຊື້ປຸ໋ຍຊື້ນ້ຳມັນຫັ້ນແຫຼະພີ່ນ້ອງເອີຍ. ຕ້ອງເຮັດໄຮ່ເຮັດນາ ຫາທຶນເຮັດນາ ທຶນກໍຄືເຂົ້າ ເ ເຮັດນາເພື່ອເອົາເຂົ້າ ແລ້ວກໍເອົາເຂົ້າມາຂາຍເພື່ອເຮັດນາອີກເທື່ອໜຶ່ງ ໝູນວຽນ. ໄປ 10 ສອບຊິໄດ້ເທົ່າໃດ ໄປເບິ່ງກັນຢູ່ຕະຫຼາດ. 10 ກະສອບຊິໄດ້ຈັກລ້ານ? ຖ້ານັບເງິນລ້ານ ຖ້ານັບເງິນລ້ານ 1000 ກວ່າບາດເນາະ 1500 ບໍ 1400 ປາຍບໍ? ຈັກໂລລະຫຼາຍ ສອງສອບ ບໍ່ນັ່ງ ບໍ່ແມ່ນຂ້າງຊິງຊ້ຳ ບໍ່ເຫັນຊ້ຳ. ປະມານຈັກໂລວະ? 39 ໂລ. ເຂົ້າມັນນັ້ນ ຕັ້ງແຕ່ເດືອນນັ້ນນະ ເດືອນ 12 ພຸ້ນ ມັນກໍເລີຍອັນນ່າ ກໍເລີຍເບົາລົງ. ໂອ້ ສອງສອບກໍໄດ້ 81. ສອບແລກນະ ມີແຕ່ 39 ຕະຫຼອດບໍ? ມາວ່າສອບສອງອະ 81 ສອງສອບນະ 81 ໂລເນາະ ເປັນເທື່ອ ເປັນນຳຜູ້ຮ້າຍ. ເຂົ້າສານນີ້ສະ ຂາຍໂລເທົ່າໃດບໍ? ແມ່ນເຮົາຊື້ເຂົ້າກິນ ໂລລະ 15000 ບໍ? ເຂົ້າເຈົ້າເຂົ້າຫຍັງກໍຄືກັນເບິດບໍ? ໂລລະ 20. ມັນອັນນັ້ນເນາະ ແບບສີແລ້ວມັນງາມ. ອັນນີ້ເຂົ້າສານລະສີ ກໍເປັນ ບໍ່ແມ່ນໂຮງສີນ້ອຍຄືຂອງເຮົາ ໂຮງສີໃຫຍ່. ໄປ ຖ້າເບິ່ງຊາວແປວ່າຊິຂາຍໄດ້ເທົ່າໃດ. ສົມມຸດວ່າໂລລະ 10 ບາດເນາະ ໂລລະ 10 ບາດໄດ້ 52 ໂລ ເປັນເທົ່າໃດ? ກໍ 500 ປາຍເນາະ ສະແດງວ່າ 500 ປາຍ ຜູ້ນີ້ ຜູ້ນີ້ເດ້ 15 ໂລ. ໄປ ຮະ ຖ້າເບິ່ງພີ່ນ້ອງ ສາວລອຍຍັງໄປເອົາເງິນຢູ່ ຊິເອີ້ນເຈ້ລອຍໄດ້ບໍ່? ຂາຍເຂົ້າ 10 ກະສອບ ຈັກຊິໄດ້ເທົ່າໃດພີ່ນ້ອງ. ໂລລະ 10.5 10 ບາດກັບ 50 ສະຕາງເນາະ 10.5. ມືເປັນຫຍັງ? ຖ້າເປັນເງິນກີບກໍໂລລະ 7300 ກີບພີ່ນ້ອງ ເງິນບ້ານເຮົາ. ສາວລອຍກຳລັງນັບເງິນຢູ່. ເຈ້ມາແລ້ວ ເຈ້ມາແລ້ວ ນັບນິ້ວພ້ອມ. ເຈ້ລອຍມາແລ້ວ ແວບ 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 ມາແລ້ວ. ໄດ້ມາແຕ່ເອົາເງິນ ໄດ້ບໍ່ 4000 ລອຍ? 2 ລ້ານ 2 ລ້ານເທົ່າໃດ? ອໍ 4000 ປາຍ 2 ລ້ານເທົ່າໃດ? ໄປພີ່ນ້ອງ ໄປເບິ່ງວ່າລາຍຈ່າຍ 390 ໂລ ຮອດ 400 ໂລ. ເກືອບຮອດ 400 ພຸ້ນແຫຼະເນາະ ເກືອບຮອດ 400 ໂລ. ໄປເບິ່ງລາຍຈ່າຍບາດນີ້ ຕອນລາຍຮັບມາໄດ້ແລ້ວ ລາຍຮັບໄດ້ 4000 ເດີ ໄປເບິ່ງລາຍຈ່າຍ ຊິໄດ້ເທົ່າໃດ ວ່າຊິເສຍອອກເທົ່າໃດບໍ? ໄດ້ມາ 4000 ໄດ້ປຸຍປະມານສອງສອບ ຮອດສອງສາມສອບ. ອ້າວ ໄດ້ປຸຍສອງສາມສອບບໍ? ສາມສອບ. ປຸຍສາມສອບ 4000 ນະເນາະ. ເກົາຫົວເດີພີ່ນ້ອງ ເກົາຫົວກັນເດີ ສາມສອບໄດ້ ແຕ່ບໍ່ໄດ້ເອົາມາ ຂາຍເຂົ້າບໍ່ໄດ້. ແຕ່ວ່າຄັນນາເຮົາງາມ ຜູ້ໃດເຮັດນາແລ້ວນາງາມ ເຂົ້າງາມນະ ຄຸ້ມຄ່າເນາະ ໄດ້ກຳໄລເຮັດນາ. ແຕ່ຖ້າວ່ານາບໍ່ງາມນີ້ ບໍ່ເປັນຕາປານໃດພີ່ນ້ອງ ມັນຫຼຸບ ຫຼຸບ. ຖ້າບໍ່ທັນເຫັນທຶນ ແຕ່ເຮົາລົງທຶນສ່ຳ ແຕ່ເຈົ້າຂອງນານະງາມແລ້ວເນາະ ແຕ່ວ່ານາຈັກຊິງາມຫຼືບໍ່ ຕ້ອງລໍລຸ້ນເບິ່ງປີໜ້າພຸ້ນແຫຼະພີ່ນ້ອງ ໄດ້ໜ້ອຍໄດ້ຫຼາຍສ່ຳໃດ. ໄປ let's go ເດີນທາງ ຕາເບິ່ງນາຫວ່ານເຮົາເດີພີ່ນ້ອງເດີ. ປີແລ້ວນີ້ກໍໄດ້ 30 ພັນ ປີນີ້ກໍໄດ້ 30 ພັນ ທໍ້ ທໍ້ແຮງເນາະ ສາມ ສອບເນາະ ກິນ ທໍ້ແຕ່ບໍ່ຖອຍ ກໍຍັງເຮັດຄືເກົ່າ. ກຸ້ມມັນກຸ້ມ. ຫຼັງຈາກມາແຕ່ຕະຫຼາດພີ່ນ້ອງເອີຍ ຊື້ເຄື່ອງເຮັດເຮືອນສາວລອຍ ເຮັດຫ້ອງຊະ ບໍ່ແມ່ນເຮັດເຮືອນ ມາລົກກ້າອີກ ໄດ້ 50 60 ມັດບໍ ລອບແລງ. ຕອນເຊົ້າລະແມ່ນຈ້າງນ້ອງໆເຂົາເຈົ້າດຳຊ່ອຍ ຊ່ວງແລງກໍມາລົກກ້າ. ເມືອແລ້ວເດ້ເຮົາບັດນີ້ ຄ່ຳແລ້ວ ຄົນລະໝູ່ບ້ານ. ມື້ອື່ນຊິມາຢ້ຽມມາຢາມໃໝ່. ມື້ອື່ນໜ້າຊິໄດ້ລົກກ້າ ໄປ ເມືອພີ່ນ້ອງ.